ເຈົ້າເຄີຍຮູ້ສຶກສົງໄສບໍ່ວ່າ ຄວາມຮັກແມ່ນຫຍັງ? ແລ້ວເປັນຫຍັງໃຜໆກໍຕ້ອງການມັນ? ເຄີຍມີຄົນຄົນໜຶ່ງບອກກັບຂ້ອຍວ່າ ຄວາມຮັກຄືສິ່ງທີ່ສວຍງາມທີ່ສຸດເທິງໂລກໃບນີ້ ແລະ ມີພະລັງມະຫັດສະຈັນບາງຢ່າງທີ່ສາມາດເຮັດໃຫ້ຄົນຄົນໜຶ່ງພ້ອມຈະປ່ຽນແປງຕົນເອງເພື່ອອີກຄົນໜຶ່ງ ກໍເພາະຄວາມຮັກ. ຫຼາຍໆຄົນຄົງຈະຖຽງກັນວ່າມັນບໍ່ແມ່ນເລື່ອງຈິງ. ຄວາມຮັກມັກຈະມີແຕ່ຄວາມເຈັບປວດ ແລະ ຄວາມເສຍໃຈ. ຄວາມຮັກທີ່ສວຍງາມນັ້ນມີຢູ່ໃນແຕ່ເທບນິຍາຍທີ່ເຮົາເຄີຍຟັງເມື່ອສະໄໝຍັງນ້ອຍເທົ່ານັ້ນ. ແຕ່ຂ້ອຍເຊື່ອວ່າຈັກມື້ໜຶ່ງ, ມື້ທີ່ເຈົ້າໄດ້ຮູ້ຈັກກັບຄວາມຮັກ, ເມື່ອຮອດມື້ນັ້ນ, ເຈົ້າກໍຈະໄດ້ສຳຜັດກັບຄວາມສວຍງາມ ແລະ ຄວາມມະຫັດສະຈັນຂອງຄວາມຮັກ ຄືກັບຂ້ອຍ. ພອນ ໄວບິວຕີ້ ເພື່ອຜິວກະຈ່າງໃສ. ຮູ້ບໍ່ວ່າເຈົ້າເຮັດໃຫ້ໃຈຂ້ອຍສັ່ນໄຫວ ແລະ ເປັນຄົນດຽວທີ່ເຮັດໃຫ້ຂ້ອຍເກີດມີຄວາມຮັກກັນທັນໃດ. ເຈົ້າໜ້າຮັກ ເຈົ້າສົດໃສ ເຈົ້າຍິ້ມຫວານ ເຈົ້າມີທຸກຢ່າງທີ່ໃຈຂ້ອຍຕ້ອງການ. ບໍ່ຢາກຈະເກັບອາການອີກແລ້ວໃນຄຳຖາມວ່າເຮົາຈະຮັກກັນໄດ້ບໍ່? ລະສາ ຢູ່ໃສນີ້? ຖ້າດົນລະເດ້. ຖ້າໃຜຢູ່ເດ້ຜູ້ສາວ? ເພິ່ນຈື່ຄົນຜິດຕິບໍ? ບໍ່ ບໍ່ຜິດ. ເພິ່ນຊື່ວ່າລິນບໍ່ແມ່ນຫວາ? ແມ່ນ ເຂົາຊື່ວ່າລິນ. ພໍ່ຊື່ວິນ ແມ່ຊື່ນາ ບ້ານຢູ່ໜອງທາ ປ້າ ດຽວໆໆໆ ອ້າວ ເພິ່ນຮູ້ຈັກເຂົາໄດ້ຈັ່ງໃດ? ໃຜໃຫ້ມາກວນນີ້? ບໍ່ໄດ້ມີໃຜໃຫ້ມາກວນ ຫຼານເອີຍ. ເພິ່ນບໍ່ຈື່ເຂົາອີ່ຫຼີຫວາ? ລະສາ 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 ລະສາໝູ່ເກົ່າເຂົາຫັ້ນຫວາ? ບໍ່ແມ່ນລະ. ແມ່ນ ເບິ່ງ ແມ່ນບໍ່? ລະສາໝູ່ເກົ່າເຂົາດຳກວ່ານີ້ອີກ. ໂອ້ຍ ແມ່ນບໍ່? ຄືບໍ່? ຄື. ອໍ 2-3 ປີທີ່ເພິ່ນບໍ່ຢູ່ນີ້ ເພິ່ນໄປເກົາຫຼີມາແມ່ນບໍ່? ເກົາຫຼົງເກົາຫຼີອີ່ຫຍັງ ເຂົາກໍຢູ່ນີ້ແຫຼະ ພຽງແຕ່ ເປົ່າ ເປົ່າ ແຕ່ເພິ່ນເວົ້າກັບເຂົາ ເພິ່ນຊິບໍ່ເອີ້ນເຂົາວ່າດຳເດ. ເພິ່ນກໍເອີ້ນເຂົາວ່າຫຼານແຫຼະເດ ກະເຈົ້າກັນ. ກໍໄດ້ໄປ ໄປເຂົ້າຫ້ອງເນາະ. ເປົ່າ ເຂົາມີເລື່ອງໜຶ່ງທີ່ຢາກຈະຂໍຮ້ອງເພິ່ນ. ມີຫຍັງ? ຕໍ່ຈາກນີ້ເພິ່ນເອີ້ນເຂົາວ່ານາເດຍໄດ້ບໍ່? ເປັນຫຍັງ? ເລື່ອງມັນຍາວ ດຽວເຂົາເລົ່າໃຫ້ຟັງ. ແຕ່ເລື່ອງນີ້ຢ່າໃຫ້ກ້ອຍເກມກັບວາໂດຮູ້ເດັດຂາດເດີ. ໂອເຄ ໄດ້ ໄປເຂົ້າໂຮງຮຽນເນາະ. ໄປ ເອົາໄປ. ປີນີ້ຊິເລີ່ມຕົ້ນຈັ່ງໃດວະ? ເຂົ້າຫ້ອງຮຽນ. ບໍ່ ໝາຍເຖິງໝູ່ໃໝ່ ອາຈານໃໝ່ ເຮົາຊິເຂົ້າເຂົາເຈົ້າໄດ້ບໍ່? ຖາມຂ້ອຍກໍຊິໄປຮູ້ເນາະ. ຂອບໃຈເດີວາໂດ ທີ່ຂັບລົດມາໃຫ້ກ້ອຍ. ຖ້າກ້ອຍບໍ່ມີວາໂດ ກໍບໍ່ຮູ້ຊິເປັນຈັ່ງໃດ. ບໍ່ເປັນຫຍັງ ໝູ່ກັນຊື່ໆ. ເອີ ວາໂດ ເລີກຮຽນເຮົາໄປທ່ຽວໃສດີ? ໄປຍ່າງຫຼິ້ນສວນເຈົ້າອະນຸນຳກ້ອຍບໍ່? ຫຼືເຮົາຊິໄປເບິ່ງໜັງກັນດີ? ເອົາຈັ່ງຊີ້ຊະ ວາໂດໄປເບິ່ງໜັງນຳກ້ອຍບໍ່? ເອີ ກີ້ກ້ອຍວ່າກ້ອຍເຈັບທ້ອງຕະ. ວາໂດ. ເຊົາເຈັບລະ? ໂອ້ຍ ກໍຍັງເຈັບຢູ່ຫັ້ນແຫຼະ. ກ້ອຍເຈັບທ້ອງຫວາ? ໃຫ້ເກມພາໄປໂຮງໝໍບໍ່? ຢ່າມາວຸ່ນວາຍໄດ້ບໍ່ເກມ? ເອີ ແລ້ວກໍຕິດລົດມານຳມື້ກີ້ ຈ່າຍຄ່ານ້ຳມັນມານຳເດີ ບໍ່ໄດ້ຟຣີເດ້. ພ້ອມກັນຍັງໄວລຸ້ນ? ເປີດເທີມໃໝ່ພ້ອມກັນຫຼືຍັງ? ຍັງ. ສຽງຄືຄ່ອຍແທ້ລູກ. ພ້ອມກັນຫຼືຍັງ? ຍັງ. ຕື່ນແຕ່ເຊົ້າບໍ? ແມ່ນແລ້ວ. ອາຈານຊິຖາມ ດ້ານຊ້າຍ ພ້ອມຫຼືຍັງ? ພ້ອມ. ຂວາ ພ້ອມ. ດ້ານຫຼັງ ພ້ອມ. ທັງໝົດ ພ້ອມ. ພ້ອມຫຼືຍັງ? ພ້ອມ. Let's go! ຮູ້ບໍ່ວ່າເຈົ້າໜ້າຮັກ ຢາກຈະຮັກເຈົ້າໝົດໃຈ ຫາຮູ້ບໍ່ວ່າເຈົ້າຊ່າງສົດໃສ ເຈົ້າເຮັດໃຫ້ໂລກນີ້ສວຍງາມ ແລະເຈົ້າຮູ້ຫຼືບໍ່ ເຈົ້ານັ້ນຊ່າງອ່ອນຫວານເໝືອນກັບເທບທິດາໃນນິທານ ພຽງໄດ້ເຫັນດ້ວຍຕາຍັງຮູ້ສຶກດີ ຖ້າມີໂອກາດໄດ້ຮັກກັນຈິງຄົງດີກວ່ານີ້ ຮູ້ບໍ່ ອ່ະ ມື້ນີ້ພໍເທົ່ານີ້ເນາະ. ແລ້ວພໍ ອ້າຍຊື່ຫຍັງ? ຢຸດ ຢຸດ! ພວກເຈົ້ານະ ຫຸ້ມໝູ່ເຂົາ ຊິຫາຍໃຈບໍ່ອອກຕາຍແລ້ວນີ້. ໂອ້ ນີ້ ໝູ່ເຂົາເດີ ມີຊື່ວ່າ ພອນ ໄວບິວຕີ້ ເພື່ອຜິວກະຈ່າງໃສ. ວ່າຈັ່ງໃດ ມີຫຍັງບໍ່? ຄືວ່າແຫຼະ ດຽວນີ້ເປັນສາວຮອດແລ້ວເດ້. ໝູ່ຊິມາໂທຫຼິ້ນນຳກໍບໍ່ໄດ້ ລະສາເອີຍ. ເອີຍ ນາເດຍ ນາເດຍ. ເອີ້ນຜິດອີກລະ. ຢ່າເອີ້ນຜິດດຸຫຼາຍດູ. ເພິ່ນຮູ້ບໍ່ ເຂົາເກືອບຫົວໃຈວາຍມື້ນີ້. ເອົ້າ ເປັນຫຍັງ ເພິ່ນຄືບໍ່ບອກເຂົາ? ຍັງຊິມາຖາມອີກ ກໍຕອນທີ່ເພິ່ນຊິປະກາດຊື່ເຂົາຫັ້ນເດ. ນີ້ ໝູ່ເຂົາເດີ ມີຊື່ວ່າ ເພິ່ນຊື່ນາເດຍ ເນັດໄອດອລສາວເຈົ້າຂອງເວັບບລັອກເຜືອກຫັ້ນຕະ. ແມ່ນ ອ່ານນຳຫວາ? ເບິ່ງຕະ ເຂົານີ້ FC ເພິ່ນເລີຍ. ໂຕແທ້ເພິ່ນໜ້າຮັກກວ່າໃນຮູບອີກ. ກະໜ້າຮັກຢູ່ໃດ໋ ແຕ່ມັນຈືດເກີນໄປ. ແຕ່ດີໃດ໋ ທີ່ວາໂດເປັນ FC ບລັອກເຂົາ. ຄືວ່າແຫຼະ ອີ່ຫຍັງໆກໍວາໂດໝົດເດ້. ປ້າ ມ່ວນແບບນັ້ນ. ເພິ່ນຮູ້ບໍ່ ມື້ນີ້ເຂົາຮູ້ສຶກເໝິນກ້ອຍສຸດໆເລີຍ. ເອົ້າ ໂດຍແມ່. ເຮີ້ຍ ເທົ່ານີ້ກ່ອນເດີ ແມ່ເອີ້ນ. ດຽວມື້ອື່ນເຮົາໄປເມົາຢູ່ມະຫາໄລຕໍ່ເນາະ. ບາຍ. ບາຍ. ສິ່ງທີ່ສູງເກີນໄປ ເກີນມືຈະຈັບເຖິງ ເອົາມັນລົງມາໄດ້ແຕ່ນັ່ງເບິ່ງມັນໄກໆ ເມື່ອຮູ້ວ່າມັນຄົງບໍ່ມີທາງ ທີ່ຄົນທຳມະດາຄົນໜຶ່ງຈະໄດ້ຢູ່ໃກ້ສິ່ງນັ້ນເທົ່າໃດ ຍິ່ງໄກຕາ ຍິ່ງຫ່າງໄກ ເມື່ອດາວ ພາສາ ເພິ່ນຫາຍໄປໃສມາ? ຮູ້ບໍ່ວ່າເຂົາເປັນຫ່ວງເພິ່ນສ່ຳໃດ? ສັນຍາເດີວ່າຊິບໍ່ໜີເຂົາໄປໃສອີກ. ບໍ່ ນີ້ບໍ່ແມ່ນວາໂດ ນີ້ບໍ່ແມ່ນເພິ່ນ. ແມ່ນ ບໍ່ເຊື່ອກໍມາເບິ່ງໃກ້ໆແມ. ຫຼາຍສ່ຳໃດ? ສັນຍາເດີວ່າຊິບໍ່ໜີໄປໃສອີກ. ນີ້ບໍ່ແມ່ນວາໂດ ນີ້ບໍ່ແມ່ນເພິ່ນ. ແມ່ນ ບໍ່ເຊື່ອມາເບິ່ງໃກ້ໆແມ. ຍັງຄົງນັ່ງ ແລະ ຖ້າຕໍ່ໄປ ຫຼຽວໄປເຖິງຟ້າໄກ ຢາກຈະຮູ້ວ່າຄົນເທິງຟ້າຈະພໍມີເວລາຫຼຽວລົງມາຫຼືບໍ່ ໃຫ້ຄົນທຳມະດາຄົນໜຶ່ງໄດ້ຢູ່ໃກ້ດາວດວງນັ້ນ ເຂົ້າໄປບໍ່ໄກ ບໍ່ ນີ້ບໍ່ແມ່ນເພິ່ນ. ເມືອບ້ານີ້ ຫຼັງບໍ່ຮູ້ໂມງຮູ້ຍາມ. ຄົນມັນກຳລັງ ຄົນບ້າ ມາຮອດໃນຝັນ. ດຈັ່ງໃດຕໍ່? ລະສາ ເພິ່ນຫາຍໄປໃສມາ? ຮູ້ບໍ່ວ່າເຂົາເປັນຫ່ວງເພິ່ນສ່ຳໃດ? ສັນຍາເດີ້ວ່າຊິບໍ່ໜີເຂົາໄປໃສອີກ. ບໍ່ ຍັງບໍ່ແມ່ນວາໂດ ຍັງບໍ່ແມ່ນເພິ່ນ. ແມ່ນ ບໍ່ເຊື່ອກໍມາເບິ່ງໃກ້ໆແມ. ກະໂມງບ້ານີ້ດັງກ່ອນ ເຊັງເລີຍ. ຈັ່ງຊີ້ມັນກໍບໍ່ໄດ້ຈູບວາໂດຕົວະຊະ. ເອົາຊິ ເຮົາຮຽນແລ້ວນະ ໄປຮ້ານໂມງກັນປະ. ໄປເຮັດຫຍັງ? ເອົ້າ ໄປຊື້ໂມງມາໃຫ້ມັນ ຫຼັງຂັດຈັງຫວະອີກຕົວະ. ບ້າ ຄວາມຝັນຊິຈິງຈັງຂະໜາດນັ້ນ. ນາເດຍ ເຮົາຊື່ເກມເດີ້ ເປັນແຟນກັບເຮົາເນາະ. ເປັນແຟນກັບເຮົາເນາະ. ຖ້າເຈົ້າຝືນ ຂ້ອຍກໍຄົງໝົດທາງຝືນໄດ້ແລ້ວ ແມ້ເຈົ້ານັ້ນກໍຄົງຕ້ອງໄປ ໄປກັບເຂົາ.